ຜູ້ທີ່ມີຄົນຝາກເງິນມາໃຫ້ເຈົ້າ ຜູ້ທີ່ອ້າຍລົງຄລິບເຈົ້າໄປ ແລ້ວມີຄົນຜູ້ໃຫຍ່ເຂົາເຈົ້າໃຈດີ ເຂົາເຈົ້າເຫັນ ເຂົາເຈົ້າອີ່ຕົນສົງສານ ໃຫ້ກຳລັງໃຈເຈົ້າຫັ້ນນະ. ເຂົາເຈົ້າຢາກໃຫ້ກຳລັງໃຈເຈົ້າ ສູ້ໆ ເຂັ້ມແຂງແບບນີ້ນະ. ກໍບໍ່ໄດ້ມີແຕ່ເຮົາດອກທີ່ລຳບາກທຸກແບບນີ້ ກໍຍັງມີຫຼາຍຄອບຄົວທີ່ເຂົາແຮ່ງລຳບາກກວ່າເຮົາກໍມີຫຼາຍເນາະ. ບາງຄົນເຂົາກໍຍັງສູ້ ເຂົາກໍຍັງຢູ່ໄດ້. ຢາກໃຫ້ນ້ອງສູ້ ເປັນກຳລັງໃຈໃຫ້ນ້ອງ. ເຂົາເຈົ້າຝາກມາ ເຂົາເຈົ້າເອັນດູ ເຂົາເຈົ້າຮັກ ເຂົາເຈົ້າແພງ ເຂົາເຈົ້າສົງສານນັ້ນແຫຼະ. ເຂົາເຈົ້າຝາກມາ 500 ອ້າຍແລກມາເປັນເງິນກີບເອົາໃຫ້ເຈົ້າ. ຂອບໃຈເດີ. ຂອບໃຈງາມໆດູບັດນີ້. ຂອບໃຈ. ຂອບໃຈຜູ້ໃຫຍ່ໃຈດີເດີ ຝາກເງິນມາໃຫ້ນ້ອງເນາະພີ່ນ້ອງເນາະ. ຝາກມາມື້ວານນີ້ ເພິ່ນກໍເລີຍກັບມາຫານ້ອງອີກ ເພື່ອທີ່ຈະເອົາເງິນມາໃຫ້ນ້ອງ. ໄລຍະທາງກໍໄກໆ ພີ່ນ້ອງເອີຍ ໄປກັບກໍພໍດີ 100 ກວ່າຫຼັກ 110 ປາຍຫຼັກ ກໍບໍ່ແມ່ນໃກ້ໆ. ນ້ຳມັນພໍດີເຕັມຖັງ ນ້ຳມັນ 2 ລິດ 3 ລິດ ໄປກັບໄດ້ ພີ່ນ້ອງເອີຍ. ນ້ອງຊາຍລາວຊິເປັນຄົນໄປຫາຍິງປູຍິງປາ ແລ້ວນ້ອງສາວນີ້ລະເປັນຄົນເຮັດຢູ່ເຮັດກິນ ບາງເທື່ອກໍໄປຫາເກັບຜັກເກັບໝີ່ເນາະ ເກັບຜັກຕາມຫ້ວຍຕາມໜອງ ຕາມຄອງຕາມບຶງອະໄລເນາະ ຕາມປ່າຕາມດອນຕາມດອຍອະໄລເຈົ້າກໍໄດ້. ມື້ລະ 2000. ມື້ໜຶ່ງ 2000. ແມ່ນ. ຄົນໜຶ່ງໄດ້ 2000. ແມ່ນ. ຖ້າມື້ໃດບໍ່ມີກໍບໍ່ໃຫ້ເນາະ ບໍ່ໄດ້ເນາະ. ແຕ່ຖ້າມີກໍເອົາໃຫ້ນ້ອງມື້ລະ 2000 ກີບ. ແຕ່ສ່ວນຫຼາຍຈະໃຫ້ນ້ອງເນາະ ເພາະວ່າສ່ວນຫຼາຍເຈົ້າຊິໄປຫາເຮັດວຽກຕະຫຼອດແມ່ນບໍ່? ເພາະວ່າຕ້ອງຫາເງິນມາໄວ້ໃຫ້ນ້ອງໄປໂຮງຮຽນ ຊື້ປຶ້ມ ຊື້ບິກ ຊື້ສໍໃຫ້ນ້ອງ. ຊື້ປຶ້ມ ຊື້ບິກ ຊື້ສໍເອົາໄວ້ໄປໂຮງຮຽນ. ເຮັດຫຍັງແມ່ເຖົ້າ? ອ້າວ ຂະໜົມ. ຮະ? ໂທດ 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 ໄປຫຍັງກໍໄປບໍ່ໄດ້ ເຖົ້າກໍບໍ່ມີລູກຊາຍ. ບໍ່? ບໍ່ມີລູກຊາຍ. ລູກຊາຍນີ້ຍັງເຂົ້າແຮງນີ້ເສຍໝົດ. ໃຫຍ່ແຂງແຮງມາລະເສຍໝົດ. ລູກສາວເດ ມີບໍ່ລູກສາວ? ລູກສາວມີ ລູກສາວເອົາຜົວແລ້ວ. ເອົາຜົວລະ. ຈັກຄົນ ລູກສາວມີຈັກຄົນ? ລູກສາວມີສອງຄົນ. ເອົາຜົວໝົດລະເນາະ. ຄຸມື້ນີ້ແມ່ເຖົ້າຢູ່ກັບໃຜຄຸມື້ນີ້? ລູກສາວຢູ່ ຢູ່ນຳລູກສາວປະ? ຢູ່ນຳລູກສາວ. ນຳລູກສາວແລ້ວກໍລູກເຂີຍ. ເອົາຂະໜົມມາ ຂ້ອຍເອົາໃຫ້. ຮະ? ຂະໜົມ ມີເງິນກໍໃຫ້ຈັກກີ້ໃຫ້ເຮົາ ຊື້ຫຍັງຈັ່ງແນ່ ມີເງິນ. ມາຊັກເສື້ອຜ້າບໍ່? ບໍ່ ເອົາມາຊັກບໍ່ອັນນີ້? ມີຫຍັງແດ່ນີ້? ບໍ່ມີຫຍັງເນາະ ມີແຕ່ເອົາເສື້ອຜ້າມາຊັກ. ເອົາເງິນນະ. ໂດຍ ໂດຍ ບໍ່ເປັນຫຍັງ. ໄປ ໄປດີໆນະ ໄປຢູ່ໃສ? ຢູ່ໄຊຍະ. ຂ້ອຍຢູ່ໄຊຍະ ຂ້ອຍມາຫຼິ້ນ. ເອົາໄປປັນລູກປັນຫຼານກິນເດີ ຂະໜົມເດີ. ເຈົ້າກໍກິນໂລດເດີ ກິນໂລດ ເງິນຂ້ອຍເອົາໃຫ້ເຈົ້າ. ບຸນຄ້ຳນາມຊູແມ່ເຖົ້າ. ອາຍຸຈັກປີແລ້ວແມ່ເຖົ້ານີ້? ອາຍຸຈັກປີແລ້ວ? ອາຍຸນີ້ກໍຊິມີເກົ້າແລ້ວ. 90 ປີ. ອາຍຸ 90 ປີແລ້ວເນາະ. ເປັນຄົນມົ້ງປະ? ເປັນມົ້ງເນາະ. ເປັນມົ້ງແຫຼະ. ມົ້ງຫຍັງ? ມົ້ງ ບໍ່ຮູ້ແນ່. ມົ້ງວ້າ ມົ້ງທໍ້ ມົ້ງເຮີ ມົ້ງຫຍັງ? ມົ້ງເລົ່າ. ມົ້ງເລົ່າເນາະ. ແມ່ເຖົ້ານີ້ເປັນມົ້ງເລົ່າ. ມົ້ງເລົ່າ. ເອົາ ຍໍຍົງເດີ ຍໍຍົງຊົງເຊຍເດີ. ຍໍຍົງຊົງເຊຍ ສະບາຍດີປີໃໝ່ເດີ. ຊື່ເຮົານີ້ມັນອີເຊຍ. ຊື່ເຊຍ. ຊື່ເຊຍ. ແມ່ເຖົ້າເຊຍເນາະ. ເຊຍ. ມົ້ງເລົ່າ. ມົ້ງເລົ່າ ເຊຍເລົ່າ. ເຊຍເລົ່າ. ເປັນຫວັດເປັນໄອບໍ່ເພິ່ນກໍໄດ້ ຕາກແດດ ຕາກໃນ ຕາກໝອກ ພີ່ນ້ອງເອີຍ ແຕ່ລະມື້ບໍ່ສະບາຍ. ຂ້ອຍກໍບໍ່ສະບາຍ ເປັນໄອ. ເຈັບຫົວແມ່ເຖົ້າເອີຍ ອາກາດໜາວເນາະ. ອາກາດໜາວບໍ່ຢູ່ບ້ານນີ້? ຢູ່ ອໍ ໜາວເນາະ. ເອົາໄປກ່ອນເດີ. ໄປກ່ອນ. ໂດຍ ເພິ່ນຂໍເງິນ 50,000 ກີບໄປຊື້ຢູ່ຊື້ກິນວ່າຊັ້ນ. ອາຍຸລຸ້ນນີ້ເລີຍ ລູກຫຼານນີ້ຄືຊິບໍ່ໃຫ້ເງິນໃຫ້ຄຳດອກພີ່ນ້ອງເອີຍ ຄືຊິແບບວ່າຫາເຂົ້າຫານ້ຳໃຫ້ກິນແລ້ວກໍແລ້ວ. ເງິນຄຳກຳແກ້ວນີ້ຄືຊິບໍ່ໄດ້ຈັບໄດ້ບາຍດອກເບິ່ງຊົງ. ເອົາໃຫ້ເພິ່ນດອກພີ່ນ້ອງ ຕໍ່ອາຍຸ ຕໍ່ຄວາມສຸກຂອງລາວ ໃຫ້ລາວມີຄວາມສຸກໄປອີກ. ອາຍຸ 90 ປີແລ້ວວ່າຊັ້ນ ເຖົ້າຫຼາຍແລ້ວພີ່ນ້ອງເອີຍ. ເອົາ ສະບາຍດີເບິດສູ່ຄົນສູ່ຄົນເດີ. ຕອນນີ້ພວກເພິ່ນຢູ່ທີ່ບ້ານທ່າເນາະພີ່ນ້ອງ ເປັນບ້ານຂອງຄົນມົ້ງນັ້ນເອງ. ນີ້ພວກເພິ່ນກຳລັງຊິເດີນທາງໄປກິນເຂົ້າສວຍທີ່ບ້ານນ້ອງເຊຍນາເນາະພີ່ນ້ອງເນາະ ຫຼືວ່ານ້ອງແອນນາ ນ້ອງເຊຍນາເນາະ ເປັນຊື່ມົ້ງເປັນເຊຍນາ. ເງິນທີ່ພໍ່ເພີດເອົາໃຫ້ອັນແມ່ເຖົ້າຫັ້ນກະ 50,000 ກີບເນາະພີ່ນ້ອງເນາະ ກໍປະມານ 80 ບາດ ກໍເປັນເງິນເຫຼືອຈາກການຊື້ຂະໜົມ ຊື້ຂະໜົມມາໄວ້ແຈກເດັກນ້ອຍລະຫວ່າງການເດີນທາງຂອງພໍ່ເພີດ. ພໍ່ເພີດກໍຕ້ອງຂໍຂອບອົກຂອບໃຈພີ່ສາມາດຫຼາຍໆເດີ ບຸນຄ້ຳນຳສູ່ ອາຍຸໝັ້ນຂວັນຍືນ ພີ່ນ້ອງ. ເພິ່ນໃຫ້ເງິນພໍ່ເພີດມາ 1,000 ບາດ ມາຊື້ຂະໜົມ ແລ້ວກໍຊື້ຂະໜົມໄວ້ແຈກເດັກນ້ອຍ ແຕ່ວ່າມັນເຫຼືອຈາກການຊື້ຂະໜົມເນາະພີ່ນ້ອງ ຍັງມີ ຍັງເຫຼືອຢູ່ພີ່ນ້ອງເອີຍ. ພໍ່ເພີດກໍເລີຍໃຫ້ແມ່ເຖົ້າເພິ່ນໄປ 50,000 ກີບ ຂໍໃຫ້ອ້າຍເພິ່ນຢູ່ດີມີແຮງເດີ. ເອົາບຸນນຳກັນພີ່ນ້ອງ ເຮັດບຸນເຮັດທານເນາະ ເຖົ້າຫຼາຍແລ້ວກໍບໍ່ຕີລາວໄດ້ 90 ກວ່າປີແລ້ວ ຍ່າງກໍບໍ່ໄດ້ ໄດ້ແຕ່ຄ່ອຍໆ ກຸ້ມໆ ເງີຍໆ ຫຼັງໂຄ້ງຫຼັງໂຄ້ງໄປພີ່ນ້ອງເອີຍ. ຫຼັງໂຄ້ງສ່ຳໃດກໍໄດ້ມາເຮັດເສື້ອຜ້າໜ້າແພເນາະ. ຈ໊ະເອ ນ້ອງນີ້ເຈົ້າໄປໃສມາ? ເຈົ້າຊິໄປໃສນີ້? ໄປເຮືອນ. ເຈົ້າຊິໄປທາງໃດ? ໄປທາງນີ້ ເຂົ້າມານີ້ ໄປນີ້. ມາສາກແບັດ. ນ້ອງນີ້ ເຈົ້າສາກແບັດຢູ່ນີ້ແຕ່? ເພາະວ່າເພິ່ນມາສາກແບັດ ແວ່ສາກແບັດແລ້ວຈັ່ງຊິເມືອເຮືອນ. ມາຊື້ແຟັບ ຊື້ແຟັບໄປຊັກເສື້ອຜ້າ. ຕຸ້ຍໆ ເນາະ ນ້ອງນີ້ນີ້. ເອົາຂະໜົມໄໝ ເອົາຂະໜົມໃຫ້ກິນເນາະ ອັນນີ້. ໂດຍ ເອົາປີໂປ້ນີ້ເນາະ. ລະວ່າງໆ ບາງເທື່ອອ້າຍຊິໄປຫຼິ້ນນຳເດີ ໄປຫຼິ້ນຢູ່ເຮືອນເດີ ບອກເອື້ອຍເຈົ້າແດ່. ໂອເຄ ໄປເມືອ ແດດຮ້ອນ. ມື້ໃດໄປໂຮງຮຽນ? ອາທິດໜ້າ ວັນຈັນເນາະ. ມາກິນຂະໜົມໄວ້ ເອີຍ ມາພີ້ ມາພີ້ ມາພີ້. ມາ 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 ອາຍເນາະ ເໜັງກັນ ດຶງກັນມາເນາະ. ເອົາຄົນນັ້ນ ໃຫ້ຄົນນັ້ນແດ່ເດີ. ມາ ມາ ມາຂະໜົມ. ຂະໜົມໄດໂນເສົາ. ເອົາຄົນນັ້ນ. ໂອເຄ ມາຮອດບ້ານນ້ອງແລ້ວ. ໂອ້ ດັງໄຟແລ້ວ ດັງໄຟແລ້ວ. ໂອ້ໂຫ ດັງໄຟໜ້າເຮືອນເລີຍ. ໂອ້ໂຫ ຢູ່ກັນຄົບເລີຍ. ສະບາຍດີ ສະບາຍດີ. ນ້ອງໄນກໍຢູ່. ໄປບໍ່ໄດ້. ຊ່ວງນີ້ຄົນເປັນໄຂ້ດູເນາະ. ເອີ ພໍມັນຄືຫຼາຍໂຫດ ຫຼາຍຍົມເຈົ້າເຈັບຫົວຍົມ ນອນຫຼາຍແຫຼະ ລູກຫຼາຍຄົນ. ຄຶດຫຼາຍອຸກໃຈລະເຈັບຫົວ. ໂອ້ ລູກຫຼາຍຄົນ. ລູກຫຼາຍຄົນ. ໄປໃສໝົດເດັກນ້ອຍຫະ? ໄປຫາກິນຫາໃຜຫາມັນໄປ. ໂອ້ ໄປຫາຢູ່ຫາກິນໝົດລະ. ເອີ ໄປຫາປາ. ອັນນີ້ຜັກ ຂອງຢູ່ຂອງກິນ ອ້າຍຊື້ມາຝາກ. ນ້ອງຊາຍກໍໄປຍິງປາ. ສະບາຍດີນ້ອງເຊຍນາ. ສະບາຍດີ. ສະບາຍດີເນາະ ຫຼືວ່າເອີ້ນນ້ອງແອນນາກໍໄດ້ເນາະ. ແມ່ນ. ເອີ້ນແອນນາກໍໄດ້ ເອີ້ນເຊຍນາກໍໄດ້. ຊື່ມົ້ງລະຊື່ເຊຍນາເນາະ. ແມ່ນ. ໂດຍ ມື້ນີ້ບໍ່ໄດ້ໄປໃສມື້ນີ້? ບໍ່ ຢູ່ເຮືອນ. ອັນນີ້ແຕ່ງໜ້າແລ້ວບໍ່ນີ້? ແມ່ນ. ແຕ່ງໜ້ອຍໜຶ່ງເນາະ ທາລິບສະຕິກ. ຫຼາຍໆຄົນກໍສົງໄສແປກໃຈວ່າເປັນຫຍັງ ອັນ ຄອບຄົວບໍ່ມີແບບນີ້ເນາະ ພີ່ນ້ອງເນາະ ຄອບຄົວທຸກຍາກ ແຕ່ຄືແຕ່ງໜ້າໄດ້ ມັນເປັນເລື່ອງປົກກະຕິຂອງເດັກນ້ອຍ ອາຍຸ 10 ກວ່າປີຂຶ້ນໄປກໍເລີ່ມແຕ່ງໜ້າແຕ່ງຕາແລ້ວພີ່ນ້ອງ ໂດຍສະເພາະຄົນມົ້ງເຂົາເຈົ້າແຕ່ງໜ້າຕັ້ງແຕ່ຍັງນ້ອຍເນາະ. ແມ່ນ. ເຄື່ອງສຳອາງມັນກໍບໍ່ໄດ້ເຖິງຂັ້ນວ່າຫຼັກພັນ 2000 3000 ບໍ່ໄດ້ໝາຍຄວາມວ່າແບບນັ້ນ. ເຄື່ອງສຳອາງປະມານ 4-5,000 ກີບນີ້ກໍມີພີ່ນ້ອງເອີຍ ປະມານ 10 ປາຍພັນກີບນີ້ກໍມີ ກໍຊິປະມານ 20 ບາດ 30 ບາດ ປະມານນີ້ ມັນກໍພໍຫາພໍຊື້ໄດ້ຢູ່ ແຕ່ບໍ່ໄດ້ໝາຍເຖິງວ່າມັນຊິແພງເຖິງຂັ້ນວ່າ 500 600 ຫຼືວ່າ 1000 ບາດ ຕາມທີ່ທຸກຄົນຄິດວ່າເປັນຫຍັງຄືແປກໃຈທີ່ວ່ານ້ອງໆຄືແຕ່ງໜ້າແບບນີ້ນະ. ມັນເປັນເລື່ອງປົກກະຕິຂອງຜູ້ຍິງ ກໍຕ້ອງຮັກສວຍຮັກງາມເປັນທຳມະດາເນາະພີ່ນ້ອງເນາະ. ຫຼາຍຄົນກໍຖາມມາ ຫຼາຍໆຄົນກໍຖາມມາວ່າເພິ່ນວ່າແປກໃຈຄືແຕ່ງໜ້າ ມັນກໍທຳມະດາລະ ຜ່ອນຄຣີມທາໜ້າກໍ 10 ບາດ 15 ບາດກໍມີ ຄິດເປັນເງິນລາວກໍປະມານ 4-5,000 ກີບພີ່ນ້ອງເອີຍ ກໍມີເບີດ ລິບສະຕິກກໍລາຄາຖືກໆກໍມີເນາະ ເຮັດໃຫ້ ອັນ ປາກແດງໄດ້ແລ້ວ. ພໍດີມີຄົນຝາກເງິນມາໃຫ້ເຈົ້າ ພໍດີອ້າຍລົງຄລິບເຈົ້າໄປ ແລ້ວມີຄົນ ອັນ ຜູ້ໃຫຍ່ເຂົາເຈົ້າໃຈດີ ເຂົາເຈົ້າເຫັນ ເຂົາເຈົ້າອີ່ຕົນສົງສານ ໃຫ້ກຳລັງໃຈເຈົ້າຫັ້ນນະ ເຂົາເຈົ້າຢາກໃຫ້ກຳລັງໃຈເຈົ້າ ອັນ ສູ້ໆ ເຂັ້ມແຂງແບບນີ້ນະ. ກໍບໍ່ໄດ້ມີແຕ່ເຮົາດອກທີ່ລຳບາກທຸກແບບນີ້ ກໍຍັງມີຫຼາຍຄອບຄົວທີ່ເຂົາແຮ່ງລຳບາກກວ່າເຮົາກໍມີຫຼາຍເນາະ. ບາງຄົນເຂົາກໍຍັງສູ້ ເຂົາກໍຍັງຢູ່ໄດ້. ຢາກໃຫ້ນ້ອງສູ້ ເປັນກຳລັງໃຈໃຫ້ນ້ອງ. ເຂົາເຈົ້າຝາກມາ ເຂົາເຈົ້າເອັນດູ ເຂົາເຈົ້າຮັກ ເຂົາເຈົ້າແພງ ເຂົາເຈົ້າ ອັນ ສົງສານນັ້ນແຫຼະ. ເຂົາເຈົ້າຝາກມາ 500 ອ້າຍກໍແລກມາເປັນເງິນກີບເອົາໃຫ້ເຈົ້າ. ຂອບໃຈເດີ. ຂອບໃຈງາມໆດູບັດນີ້. ຂອບໃຈ. ຂອບໃຈຜູ້ໃຫຍ່ໃຈດີເດີ ຝາກເງິນມາໃຫ້ນ້ອງເນາະພີ່ນ້ອງເນາະ. ຝາກມາມື້ວານນີ້ ເພິ່ນກໍເລີຍກັບມາຫານ້ອງອີກ ເພື່ອທີ່ຈະເອົາເງິນມາໃຫ້ນ້ອງ. ໄລຍະທາງກໍໄກໆພີ່ນ້ອງເອີຍ ໄປກັບກໍພໍດີ 100 ກວ່າຫຼັກ 110 ປາຍຫຼັກ ກໍບໍ່ແມ່ນໃກ້ໆ ນ້ຳມັນພໍດີເຕັມຖັງ ນ້ຳມັນ 2 ລິດ 3 ລິດ ໄປກັບໄດ້ພີ່ນ້ອງເອີຍ. ມື້ອື່ນໄປຫົດໝາກແຕງເນາະ. ແມ່ນ. ເວົ້າເພິ່ນມາຜິດມື້ ເຂົາເຈົ້າຊິໄປຫົດໝາກແຕງມື້ອື່ນ ເພາະວ່າໄປຫົດໝາກແຕງມັນຕ້ອງໄປໝົດມື້ ຫົດຕັ້ງແຕ່ເຊົ້າຈົນຮອດແລງພຸ້ນແຕ່. ແມ່ນ. ຈັ່ງຊິແລ້ວ ຫົດເຊົ້າດຽວບໍ່ແລ້ວເນາະ. ແມ່ນ. ປະມານຈັກຊົ່ວໂມງຫົດໝາກແຕງນີ້? 2 ຊົ່ວໂມງ. ບໍ່ແມ່ນຕິ 2 ຊົ່ວໂມງ. ແມ່ນ ຍ່າງໄກ. ໂອ້ ຍ່າງໄກເນາະ ຍ່າງໄກລະໃຊ້ເວລາຫົດໝາກແຕງຫັ້ນປະມານ 2 ຊົ່ວໂມງ. ໄດ້ຫິ້ວນ້ຳຂຶ້ນຕາຝັ່ງບໍ່? ແມ່ນ. ໂອ້ໂຫ ໄດ້ຫິ້ວນ້ຳຂຶ້ນຕາຝັ່ງຫ້ວຍທີ່ເວົ້າເພິ່ນລອຍຂ້າມນ້ຳໄປຫານ້ອງໄມ້ໃນຄລິບກ່ອນໜ້ານັ້ນເນາະພີ່ນ້ອງ. ໄດ້ຫິ້ວນ້ຳຂຶ້ນຕາຝັ່ງ ໃຊ້ເວລາຫົດສາມຄົນ ເວລາ 3 ຊົ່ວໂມງ. ຍ່າງໄປນີ້ກະ ຍ່າງໄປນີ້ໃຊ້ເວລາຈັກນາທີ ຈັກຊົ່ວໂມງ? ດົນເຕີບມາແລ້ວເນາະ. ໝົດມື້ແມ່ນບໍ່? ບໍ່ແມ່ນ ປະມານ 1 ຊົ່ວໂມງປາຍ. ປະມານຊົ່ວໂມງປາຍ. ເອີ ຍ່າງຕາມທາງໄປ ພໍດີເຮັດຫັ້ນເຮັດນີ້ເຮັດວຽກ ເພື່ອໄປຮອດສວນໝາກແຕງ ຍ່າງໄປຍ່າງມາເນາະ ພໍດີໝົດມື້ເນາະ. ກັບເຮືອນແຕ່ລະເທື່ອປະມານຈັກໂມງກັບມາບ້ານ? 5 ໂມງ 4 ໂມງນີ້ແຫຼະ. 4-5 ໂມງ. 4-5 ໂມງແລງ ນ້ອງກັບມາແຕ່ໄປຫົດໝາກແຕງ. ພໍດີເຈົ້າຂອງສວນໝາກແຕງກໍເປັນຄົນມົ້ງເນາະ. ເພິ່ນມາຖາມເບິ່ງວ່າເດັກນ້ອຍຢູ່ບ້ານແມ່ນໃຜວ່າງ ແມ່ນໃຜບໍ່ໄດ້ເຮັດວຽກແບບນີ້ແມ່ນບໍ່? ກໍເລີຍໄດ້ຊິເຈົ້າສາມຄົນ ມີເຈົ້າ ມີນ້ອງໄນ ແລ້ວກໍນ້ອງອີກຄົນໜຶ່ງຊື່ຫຍັງ? ຊື່ວ່ານາງປຸ. ເອີ ນ້ອງໄມ້ປຸ. ນ້ອງໃບປຸ. ສາມຄົນ ເຂົາເຈົ້າກໍເປັນເພື່ອນກັນ. ຄົນນັ້ນບໍ່ມີພໍ່ບໍ່ ຫຼືວ່າບໍ່ມີແມ່? ບໍ່ມີແມ່. ຄົນນັ້ນບໍ່ມີແມ່ເນາະ ຢູ່ກັບພໍ່ແມ່ນບໍ່? ແມ່ນ. ລາວມີພີ່ນ້ອງຈັກຄົນ? ລາວກໍມີນ້ອງບໍ່? ມີ. ຈັກຄົນນ້ອງ? ມີສາມຄົນ. ມີສາມຄົນ. ລາວເປັນເອື້ອຍກົກບໍ່? ບໍ່ແມ່ນ. ລາວມີອ້າຍມີເອື້ອຍ? ແມ່ນ ມີອ້າຍແລະມີເອື້ອຍ. ເອື້ອຍລາວໄປເອົາຜົວໝົດແລ້ວ. ເອື້ອຍລາວເອົາຜົວໝົດແລ້ວ ກໍເຫຼືອແຕ່ລາວທີ່ເປັນເອື້ອຍໃຫຍ່ຢູ່ເຮືອນເນາະ. ແມ່ນ. ຕ້ອງເຮັດຢູ່ເຮັດກິນປັນນ້ອງປັນນຸ່ງກິນ ຜູ້ທີ່ບໍ່ມີຄົນ ຜູ້ທີ່ຊິເຈົ້າວ່າງ ເຂົາເຈົ້າເລີຍຈ້າງຊິເຈົ້າໄປຫົດໝາກແຕງໃຫ້. ເຂົາເຈົ້າປູກທັງໝົດມີຈັກໄຮ່ວະ? ຈັກນາຈັກໄຮ່? ໂອ້ຍ ລີຈາຈິນຍາກາ ລືມແລ້ວ. ລືມແລ້ວ. ຫົກໄຮ່ ຫ້າໄຮ່ ເຈັດ ເຈັດໄຮ່. ແມ່ນ. ເຈັດໄຮ່ ແລ້ວຊິເຈົ້າລະຫົດນ້ຳໃຫ້ເຂົາລະຫົກໄຮ່. ເອີຍ ບໍ່ແມ່ນ ຫົດນ້ຳໃຫ້ເຂົາສີ່ໄຮ່. ແມ່ນ. ເອີຍ ບໍ່ແມ່ນ ຫ້າໄຮ່ ລະສອງໄຮ່ ລະເຂົາລະຍົກໃຫ້ຊິເຈົ້າສາມຄົນ. ສອງໄຮ່ນາລະຍົກໃຫ້ນ້ອງນີ້ສາມຄົນ ໃຫ້ພວກນ້ອງ ກໍຄືຖືວ່າເປັນຄ່າຈ້າງໄປເນາະພີ່ນ້ອງ. ນ້ອງໆກໍໄດ້ອັນໝາກແຕງສອງໄຮ່ ຫ້າໄຮ່ ທີ່ເຫຼືອຫັ້ນກະປູກໃຫ້ເຈົ້າຂອງສວນ. ເຈົ້າຂອງສວນຢູ່ໄຊຍະເນາະ ຢູ່ໃນເມືອງພຸ້ນ ມາເຊົ່າດິນຄົນນຳບ້ານນີ້ ປູກໝາກແຕງ ແລ້ວໃຫ້ນ້ອງໆນີ້ເປັນຜູ້ດູແລໃຫ້. ອາໄສໝາກແຕງຫັ້ນແຫຼະຄວາມຫວັງເນາະພີ່ນ້ອງເນາະ ຂາຍໝາກແຕງ ຂາຍໝາກເຕົ້າໝາກແຕງ ແລ້ວຈັ່ງຊິໄດ້ເງິນເນາະ. ຖ້າໝາກແຕງເປັນລາຄາ ຖ້າໝາກແຕງໄດ້ດີກະ ເຂົາເຈົ້າລະໄດ້ໝາກແຕງມາສອງໄຮ່. ມື້ນີ້ບໍ່ໄດ້ໄປໃສມື້ນີ້ເນາະ? ບໍ່. ແຕ່ລະມື້ບໍ່ຄ່ອຍໄດ້ໄປໃສເນາະ? ແຕ່ລະມື້ມີແຕ່ຢູ່ເຮືອນແມ່ນບໍ່? ໄປໄຮ່ ຢູ່ເຮືອນໄປໄຮ່. ແມ່ນ. ຫາຢູ່ຫາກິນກໍໄດ້ໄປຢູ່ບໍ່? ໄປ. ໄປຄືກັນເນາະ. ບາງມື້ກໍນ້ອງເປັນຄົນໄປຫາ. ແມ່ນ. ນ້ອງຊາຍລາວຊິເປັນຄົນໄປຫາຍິງປູຍິງປາ ແລ້ວນ້ອງສາວນີ້ລະເປັນຄົນເຮັດຢູ່ເຮັດກິນ ບາງເທື່ອກໍໄປຫາເກັບຜັກເກັບໝີ່ເນາະ ເກັບຜັກຕາມຫ້ວຍຕາມໜອງ ຕາມຄອງຕາມບຶງຫັ້ນລະເນາະ ຕາມປ່າຕາມດອນຕາມດອຍຫັ້ນລະ ເຂົາເຈົ້າກໍໄດ້. ໄປໄຮ່ນີ້ ໄປໄຮ່ອັນ ໄປຈ້າງເຂົາ ຫຼືວ່າໄປໄຮ່ ໄຮ່ໃຜ ໄຮ່ເຈົ້າ ຫຼືວ່າໄຮ່ເຂົາ? ໄປໄຮ່ເຂົາກໍໄດ້. ໄປໄຮ່ເຂົາ ໄປຫາຫຍັງ? ບາງເທື່ອກໍໄປເຮັດໄຮ່ເຂົາ ເຂົາກໍເອົາເງິນໃຫ້. ອໍ ບາງເທື່ອກໍໄປເຮັດໄຮ່ໃຫ້ເຂົາ ເຂົາເອົາເງິນໃຫ້ ໄປຖາງປ່າຖາງຫຍ້າຖາງຫຍັງນີ້ແຫຼະເນາະ. ບາງຄົນເຂົາກໍປູກຢາງ ບາງຄົນກໍ ນ້ອງໆກໍໄປເຮັດວຽກຊ່ອຍກໍໄດ້ເງິນມາຈຸນເຈືອຄອບຄົວ. ໄດ້ເງິນມາແລ້ວມາເຮັດຫຍັງ? ເອົາມາໄວ້ຊື້ ເອົາມາໄວ້ຊື້ກິນເນາະ. ຊື້ເກືອ ໝາກເຜັດ ແປ້ງນົວເນາະ. ແມ່ນ. ແຕ່ລະມື້ນ້ອງກໍຂໍເງິນໄປໂຮງຮຽນຢູ່ບໍ່? ບໍ່ເຂົ້າໂຮງຮຽນແລ້ວ. ບໍ່ເຂົ້າໂຮງຮຽນເລີຍ ນ້ອງເຈົ້າສອງຄົນ? ສອງຄົນເຂົ້າ. ເຂົ້າ. ເຂົາກໍຂໍເງິນເຈົ້າຢູ່ບໍ່? ຂໍ. ຂໍເງິນນຳເຈົ້າໄປໂຮງຮຽນ? ແມ່ນ. ເຈົ້າໃຫ້ນ້ອງມື້ລະເທົ່າໃດ? ມື້ລະ 2000. ມື້ໜຶ່ງ 2000. ແມ່ນ. ຄົນໜຶ່ງໄດ້ 2000. ແມ່ນ. ຖ້າມື້ໃດບໍ່ມີກໍບໍ່ໃຫ້ເນາະ ບໍ່ໄດ້ເນາະ. ແຕ່ຖ້າມີກໍເອົາໃຫ້ນ້ອງມື້ລະ 2000 ກີບ. ແຕ່ສ່ວນຫຼາຍຈະໃຫ້ນ້ອງເນາະ ເພາະວ່າສ່ວນຫຼາຍເຈົ້າຊິໄປຫາເຮັດວຽກຕະຫຼອດແມ່ນບໍ່? ເພາະວ່າຕ້ອງຫາເງິນມາໄວ້ໃຫ້ນ້ອງໄປໂຮງຮຽນ. ຊື້ປຶ້ມ ຊື້ບິກ ຊື້ສໍໃຫ້ນ້ອງ. ຊື້ປຶ້ມ ຊື້ບິກ ຊື້ສໍເອົາໄວ້ໄປໂຮງຮຽນ ໄວ້ໃຫ້ນ້ອງໄປໂຮງຮຽນ. ຮັບຜິດຊອບເນາະ ເຈົ້າກໍຮັບຜິດຊອບສູງເນາະ ມີຄວາມຮັບຜິດຊອບສູງຂະໜາດເລີຍ. ນີ້ອ້າຍເອົາເງິນໃຫ້ແລ້ວນີ້ກໍໜ້າຈະກຸ້ມໄດ້ຫຼາຍມື້ຢູ່ດອກເນາະ. ເອົາໄວ້ໃຫ້ນ້ອງໄປໂຮງຮຽນ ແລ້ວເຈົ້າຈະກິນຫຍັງແດ່ແຊບໆກໍຊື້ກິນໂລດເດີ. ໂດຍ. ເອົາໄວ້ຊື້ເກືອ ໝາກເຜັດ ແປ້ງນົວ ຄັນມັນຊິໝົດແລ້ວກໍຊື້ມາໄວ້ກ່ອນ. ຈັກໜ້ອຍເງິນໝົດກ່ອນແລ້ວມັນຊິບໍ່ໄດ້ຊື້. ໂອເຄເນາະພີ່ນ້ອງເນາະ. ອັນນີ້ກໍຄືນ້ອງເຊຍນາ ຊື່ມົ້ງຊື່ເຊຍນາ ເຊຍນາເລົ່າ. ນ້ອງເປັນຄົນເປັນມົ້ງເລົ່າ. ກະຮູ້ຢູ່ວ່າແມ່ໄປເຮັດວຽກຢູ່ແຖວໃດ? ຢູ່ຈັງຫວັດໃດ? ບໍ່ຮູ້ເລີຍ. ບໍ່ຮູ້. ຕັ້ງແຕ່ແມ່ອັນເລີກກັບພໍ່ໄປນີ້ ແມ່ໄດ້ມາຫາຢູ່ບໍ່? ໄດ້. ມາຫາຈັກເທື່ອ? ສອງເທື່ອ. ມາສອງເທື່ອ. ແມ່ນ. ແມ່ໄປປີໜຶ່ງຊິກັບມາ. ປີນີ້ລາວຊິກັບມາແມ່ນບໍ່? ແມ່ນ. ລາວຊິກັບມາເດືອນໃດ? ບໍ່ຮູ້. ຍັງບໍ່ຮູ້ເນາະ. ແມ່ນ. ຄັນລາວມາລາວກໍຢູ່ເຮືອນນັ້ນແມ່ເຖົ້າພຸ້ນ. ແລ້ວລາວມາຫຼິ້ນນຳ ຫຼືວ່າໃຫ້ຊິເຈົ້າໄປຫາ? ເຮົາຊິໄປຫາຊື່. ອໍ ເຈົ້າໄປຫາ. ແມ່ນ. ແຕ່ວ່າລາວບໍ່ມານີ້? ບໍ່ມາ. ມີແຕ່ເຈົ້າໄປຫາລາວເນາະ. ພໍ່ຂອງນ້ອງກໍບໍ່ສະບາຍເນາະ. ຊື້ຢາໃຫ້ພໍ່ເຈົ້າກິນແດ່ເດີ. ໂດຍ. ຊື້ຢາກິນໃຫ້ພໍ່ເຈົ້າກິນແດ່ ຢາຊຸດ ຢາດີໄຂ້ ດີໄອ ດີເຈັບຫົວ. ລາວເຈັບຫົວ.